ທ່າແອ່ງຮອດແລ້ວ ເບິ່ງດູຊິໄປຂຶ້ນຢູ່ໃສ. ໂອ້ ບໍ່ໄດ້ມາດົນ ໄປຊອກຂີ່ເຮືອຂຶ້ນພູກ່ອນ. ລົງໄປລະກ່ອນ ລົງໄປກ່ອນ. ໂອ້ ດຽວນີ້ນີ້ມີບ່ອນຕັ້ງແຄ້ມພ້ອມ ສະບາຍ ໃຜຢາກມາ ຄັກຢູ່ ຄັກຢູ່. ຕອນແລງນີ້ຄັກແນ່ນອນ. ແລ້ວ ຈະເປັນບ່ອນເຂົາເຈົ້າຕັ້ງຄອກຕັ້ງແຄ້ມກັນ ຮ້ານອາຫານ ປາຜາແອ່ງ ທີ່ລົງໄປຫັ້ນທີ່ນີ້ນະ ແຕ່ຄວາມຈິງກໍໄດ້ມາຂຶ້ນເຮືອຢູ່ພີ້ ຢູ່ແຄ້ມຊ້າງພີ້. ນີ້ຮອດນີ້ແລ້ວ ຮອດນີ້ແລ້ວເນາະ ຜາລຸງ. ໂອ້ຍ ລະຄິດວ່າແມ່ນຜາແອ່ງຕະຫຼອດ ຕະຫຼອດ. ເສຍເງິນ 10,000 ກີບ ຂາຂຶ້ນ ຕ້ອງໄດ້ຂີ່ເຮືອມາເດີ ບໍ່ຊັ້ນໃຜເກັ່ງກໍລອຍນ້ຳມາ. ທາງຂຶ້ນຊັນຫຼາຍ ມີແຕ່ນີ້ແຫຼະຊັນນະ ຫວາ ນີ້ແຫຼະ ມັນຊັນແຮງ ມັນໄປບໍ່ປານໃດແລ້ວ. ຕັດຢູ່ ໄປອັນທາງອັນ ຮ້ອນຫຼາຍຕອນນີ້. ທາງກໍເປັນທຳມະຊາດ ໂອເຄ. ມີຂີ້ຫີນເປັນອຸປະສັກ ແຕ່ກໍສະບາຍໄປໄດ້. ໜ້າຜາເນາະ ຄັກບໍ່ ບໍ່ຮູ້ຈັກແມ່ນອີ່ສັງ ໂຄງການອີ່ສັງ ບໍ່ຮູ້ເລີຍ. ມາຕອນເຊົ້ານີ້ຄືຊິຄັກ ໜ້າຈະມີທະເລໝອກງາມໆ ຢູ່ພຸ້ນກໍແມ່ນຖ້ຳຕິ່ງ. ເຮົາຂຶ້ນເຮືອມາ ເປັນໜ້າຜາສູງໆເລີຍເນາະ. ມາຖືກຈຸດລະ ເມື່ອກີ້ນີ້ມັນຄົນລະເບື້ອງ. ຫັກຄໍ ໂອ້ຍ ອຶບ ຮອດແທ້ ຜາຊົມລຸງບາດນີ້ ອຶບ. ເມື່ອກີ້ນີ້ວ່າຢູ່ ໄປຂຶ້ນເບື້ອງນັ້ນ ແມ່ນຖ້ຳປາກອູ ວັນນີ້ມາຖືກຈຸດແລ້ວ. ເຫັນແລ້ວບໍ່? ວ້າ ໃນທີ່ສຸດກໍມາຮອດ. ເຫັນບໍ່ວິວ? ໂອ້ ຂຶ້ນມາຕອນເຊົ້ານີ້ຄັກຂະໜາດໃດນີ້ນະ. ຕອນຕາເວັນຕົກດິນກໍຊິງາມ ເຫັນບໍ່ຢູ່ນີ້ວິວ. ດຽວຊິມາໃໝ່. ຜາແອ່ງ ຢູ່ລຸ່ມພຸ້ນແມ່ນບໍ່ ເຂົາເຮັດເຕັນຢູ່ລຸ່ມພຸ້ນ.